ຄຳຖາມຄື ເປັນຫຍັງຈຶ່ງແມ່ນໂຕເສົາຫຼ້າ? ຫຼາຍໆຄົນກໍຕັ້ງຄຳຖາມວ່າ ພວກເຮົາບໍ່ມີຫຼັກຖານການພົບເຫັນຂອງເສົາຫຼ້ານີ້ຫຼາຍມາກວ່າ 10 ປີແລ້ວເນາະ ແລະ ແມ່ນເຫດຜົນຫຍັງເນາະ ທີ່ວ່າເປັນແຮງຜັກດັນໃຫ້ທີມງານພວກເຮົາສູ້? ໄຊພູຫຼວງເນາະ ແມ່ນແຫຼ່ງທຳມະຊາດທີ່ອຸດົມສົມບູນ ແລະ ເປັນແຫຼ່ງທີ່ຜະລິດອູ່ເຂົ້າອູ່ນ້ຳໃຫ້ແກ່ຄົນ ແລະ ສັດເນາະ ໄດ້ດຳລົງຊີວິດຢູ່ໂດຍການອາໄສເພິ່ງພາເຊິ່ງກັນແລະກັນ. ເສົາຫຼ້າເປັນສັດແຫ່ງຄວາມຫວັງ. ການປົກປັກຮັກສາເສົາຫຼ້າ ຄືການປົກປັກຮັກສາເຂດພື້ນທີ່ໄຊພູຫຼວງ, ການປົກປັກຮັກສາລະບົບນິເວດທັງໝົດໃນພື້ນທີ່ໄຊພູຫຼວງ. ໄປດິ. ມູນນິທິເສົາຫຼ້າຂອງພວກເຮົາສ້າງບຸກຄະລາກອນ ຫຼືວ່າກຸ່ມຄົນທີ່ວ່າມີໃຈຮັກມັກໃນວຽກງານການອະນຸລັກນີ້ ເຊິ່ງວ່າໄດ້ມີຢູ່ສີ່ອົງປະກອບ ກໍຄືທີມງານວິຊາການ, ທີມງານນຳໃຊ້ໝາດົມກິ່ນ, ທີມງານແກະຫອຍ ແລະ ພິເສດເນາະ ກໍຄືທີມງານຜູ້ຊ່ວຍທົ່ວໄປ. ເພິ່ນເປັນຜູ້ທີ່ວ່າຢູ່ເບື້ອງຫຼັງ ຊ່ວຍໃນການຂັບເຄື່ອນໃຫ້ກິດຈະກຳຂອງພວກເຮົານີ້ດຳເນີນຕະຫຼອດປີ. ທີມງານຂອງພວກເຮົານີ້ ຜູ້ໜຶ່ງນີ້ນະ ຊິເຮັດວຽກຢູ່ໃນປ່າຢ່າງໜ້ອຍຢູ່ 200 ກວ່າວັນຕໍ່ປີ. ຂ້າພະເຈົ້າຊື່ ສົມຊາຍ ວອນພິລາດ ເປັນພະນັກງານມູນນິທິເສົາຫຼ້າ, ໜ້າທີ່ຮັບຜິດຊອບກໍຄືຫົວໜ້າທີມຜູ້ຊ່ວຍທົ່ວໄປ. ປັດຈຸບັນນີ້ພວກເຮົາຢູ່ເຂດພື້ນທີ່ປ່າໄຊພູຫຼວງ. ວຽກຜູ້ຊ່ວຍນັ້ນມີຄວາມສຳຄັນຫຼາຍເນາະ, ພວກເຮົາຄືແນວຫຼັງ ເປັນຕົວຂັບເຄື່ອນໃນການສຳຫຼວດ. ຜູ້ຊ່ວຍເຮົານີ້ຈະອຳນວຍຄວາມສະດວກໃນການລຳລຽງເຂົ້ານ້ຳຊຳປາ, ອຸປະກອນຕ່າງໆ ເຂົ້າໃນການສຳຫຼວດນັ້ນໃຫ້ພຽງພໍໃນໄລຍະເວລາການສຳຫຼວດ. ໜ້າທີ່ຫຼັກຂອງການແກະຮ່ອງຮອຍຂອງພວກເຮົາກໍແມ່ນແຍກແຍະຫຼັກຖານເນາະ ຂອງສັດປ່າທຸກຊະນິດ, ບໍ່ວ່າຊິເປັນຮອຍຕີນ, ບ່ອນນອນ, ບ່ອນກັດກິນຂອງມັນ. ເຮົາຕ້ອງຮູ້ວ່າສັດມັນນອນແນວໃດ, ໄປແນວໃດ ແລະກະຢູ່ແນວໃດ ໃນຊ່ວງເວລາໃດ. ປັດຈຸບັນນີ້ແມ່ນພວກເຮົາເປັນທີມທຳອິດທີ່ວ່ານຳໃຊ້ເຕັກນິກວິທີການໃນການນຳຮອຍວຽກງານການສຳຫຼວດໃນຂົງເຂດໄຊພູຫຼວງ. ດ້ວຍຄວາມທີ່ວ່າເຮົາເຫັນໜ້າວຽກ ແລ້ວເຮົາເຫັນຄວາມຮັບຜິດຊອບ ແລ້ວເຮົາມີຄວາມສົນໃຈ, ເຮົາກໍເລີຍຂໍສະໝັກເພິ່ນໃນຕຳແໜ່ງຜູ້ນຳໃຊ້ໝາດົມກິ່ນ. ໝາດົມກິ່ນຂອງພວກເຮົາຫັ້ນນະ ບໍ່ວ່າຈະເປັນທາງທີ່ຍາກ, ຊັນ ຫຼືວ່າຕຶບໜາສ່ຳໃດກໍຢ່າເນາະ, ເຂົາເຈົ້າສາມາດດົມກິ່ນຂີ້ສັດຕີນຖີບໄດ້ນະ ມື້ໜຶ່ງເນາະ ບໍ່ຫຼຸດ 70 ຫຼື 80 ຈຸດ. ບາງຄັ້ງຫັ້ນນະ ຂີ້ຂອງສັດເນາະ ຈະຢູ່ໃນຫຼຸມ ແລ້ວໃບໄມ້ປົກບັກໜາໆ, ເຂົາເຈົ້າກໍສາມາດໄປດົມ ແລະ ຢືນຢັນຈຸດໃຫ້ຜູ້ດູແລໝາ ເພື່ອບອກວ່າ ເອີ ຢູ່ນີ້ຂ້ອຍພໍ້ຂີ້ສັດແລ້ວ. ອັນນີ້ຄືຈຸດພິເສດວ່າເປັນຫຍັງທີມງານຂອງພວກເຮົາຈຶ່ງມີອົງປະກອບນີ້ຂຶ້ນມາ. ຂ້າພະເຈົ້າເລີ່ມເຮັດວຽກກ່ຽວກັບການອະນຸລັກເນາະ ຕັ້ງແຕ່ປີ 2008 ເຊິ່ງໂຄງການທຳອິດທີ່ຂ້າພະເຈົ້າໄດ້ເຮັດນະແມ່ນຊື່ໂຄງການອະນຸລັກຊ້າງອາຊີເນາະ. ແລ້ວມາໃນປີ 2023 ເນາະ ໄດ້ມີຄວາມຕັດສິນໃຈສູງເນາະ ໃນການຫັນໂຕເອງ ເພື່ອມາສະໝັກວຽກໃນໂຄງການມູນນິທິເສົາຫຼ້ານີ້ເນາະ ເພື່ອເປັນການອະນຸລັກສັດປ່າທີ່ໃກ້ຈະສູນພັນ ນັ້ນກໍຄືໂຕເສົາຫຼ້ານັ້ນເອງ. ຄຳຖາມທີ່ເພິ່ນຖາມໃນມື້ນັ້ນຍັງຈື່ດີ. ເພິ່ນຖາມວ່າ ແມ່ນຫຍັງເປັນແຮງຈູງໃຈໃຫ້ເຈົ້າຢາກເຂົ້າມາເຮັດວຽກກັບໜ່ວຍງານຂອງພວກເຮົາ? ຕອນນັ້ນເຮົາຕອບແບບບໍ່ໄດ້ລັງເລເລີຍວ່າ ຄວາມເປັນມືອາຊີບໃນການຈັດການບໍລິຫານທີມ, ການເປັນຄອບຄົວໃນການຢູ່ຮ່ວມກັນຢູ່ໃນປ່າ, ການເຮັດວຽກແບບເປັນລະບົບທຸກຢ່າງ. ຂ້າພະເຈົ້າ ພອນສຸກ ຈັນທະລະວົງ, ຂ້າພະເຈົ້າຮັບຜິດຊອບວຽກງານການສຳຫຼວດຂອງມູນນິທິເສົາຫຼ້າ. ຈຸດທີ່ວ່າຊິເປັນແຮງບັນດານໃຈໃຫ້ຂ້າພະເຈົ້າທຸກມື້ນີ້ນັ້ນ, ຂ້າພະເຈົ້າໄດ້ພົບຊ່ຽວຊານຄົນຕ່າງປະເທດຜູ້ໜຶ່ງ, ເພິ່ນໄດ້ເຂົ້າໄປເຮັດວຽກຢູ່ໃນເຂດປ່າສະຫງວນຂຸນເຊໜອງມ້າຫັ້ນ. ໄປເຫັນເພິ່ນ ຮູ້ສຶກວ່າຜູ້ຊາຍຜູ້ໜຶ່ງນີ້ຄືອຸທິດຊີວິດໂຕເອງເຂົ້າໄປເຮັດວຽກຢູ່ໃນປ່າ, ແຕ່ວ່າບໍ່ແມ່ນບ້ານເພິ່ນອີກ. ເປັນຫຍັງຄືວ່າໄປປົກປ້ອງສັດຊະນິດນີ້? ເປັນຫຍັງຄືວ່າຮັກສາພືດພັນຊະນິດນັ້ນ? ແລະ ເຫັນເພິ່ນ ຮູ້ສຶກວ່າເພິ່ນຈິງຈັງ ແລະ ກໍເຮັດວຽກຄ່ອນຂ້າງລະອຽດອ່ອນ, ກໍເລີຍເຮັດໃຫ້ເປັນແສງເປັ່ງປະກາຍວ່າ ໂອ້ ຜູ້ນີ້ໂຄດເທ່ເລີຍໃນຊີວິດ, ຄິດວ່າຢາກເປັນຄືເພິ່ນ. ພວກເຮົາມີທີມງານ, ເຮົາມີວິທີການ ແລະ ແນ່ນອນພວກເຮົາຕ້ອງໄດ້ກຳນົດພື້ນທີ່, ກໍຄືມູນນິທິເສົາຫຼ້າພວກເຮົາມຸ່ງເນັ້ນໃສ່ການອະນຸລັກພື້ນທີ່ຊາຍພູຫຼວງ. ເຂດຊາຍພູຫຼວງເປັນເຂດທີ່ວ່າຍາວຕັ້ງແຕ່ເຂດຊຽງຂວາງຈົນຮອດຕາເວັນອອກສຽງເໜືອຂອງກຳປູເຈຍ. ສະນັ້ນມັນເປັນພື້ນທີ່ທີ່ໃຫຍ່ເນາະ ແລະ ລະພວກເຮົາຈຳເປັນຕ້ອງໄດ້ກຳນົດພື້ນທີ່ບຸລິມະສິດນີ້ກ່ອນ ທີ່ຈະເປັນພື້ນທີ່ການສຶກສາ ເພື່ອຮັກສາຊະນິດພັນໃດໜຶ່ງ. ສະນັ້ນແລ້ວ ເປັນຫຍັງເຮົາຈຶ່ງເລືອກໂຕເສົາຫຼາ? ເສົາຫຼາເປັນສັດແຫ່ງຄວາມຫວັງ. ຖ້າໄປສົມທຽບໃສ່ຫຼັກຖານການປາກົດມີຂອງສັດຊະນິດອື່ນ ເຊັ່ນວ່າ ຟານເຂົາໃຫຍ່, ກະຕ່າຍລາຍເສືອ ແລະ ນົກຫູວາວ ຍັງສາມາດພົບເຫັນໃນບາງຈຸດໃນເຂດພື້ນທີ່ສາຍພູຫຼວງ. ແຕ່ຖ້າເຮົາໄປສົມທຽບຄືນກ່ຽວກັບຫຼັກຖານການປາກົດມີຂອງເສົາຫຼາ ຫຼືວ່າປະຊາກອນນັ້ນມີໜ້ອຍທີ່ສຸດ, ດັ່ງທີ່ຮູ້ນຳກັນວ່າຫາບໍ່ໄດ້ຢູ່ໃສໃນໂລກ, ມີສະເພາະໃນເຂດພື້ນທີ່ສາຍພູຫຼວງ ລະຫວ່າງລາວ ແລະ ຫວຽດນາມເທົ່ານັ້ນ. ການປົກປັກຮັກສາເສົາຫຼາ ຄືການປົກປັກຮັກສາເຂດພື້ນທີ່ສາຍພູຫຼວງ, ການປົກປັກຮັກສາລະບົບນິເວດທັງໝົດໃນພື້ນທີ່ສາຍພູຫຼວງ. ຫຼາຍໆຄົນກໍຕັ້ງຄຳຖາມວ່າ ພວກເຮົາບໍ່ມີຫຼັກຖານການພົບເຫັນຂອງເສົາຫຼານີ້ຫຼາຍມາເປັນ 10 ປີແລ້ວ ແລະ ແມ່ນເຫດຜົນຫຍັງເນາະ ທີ່ວ່າເປັນແຮງຜັກດັນໃຫ້ທີມງານພວກເຮົາສູ້? ກະຂ້າພະເຈົ້າເອງກໍໄດ້ຖືກຕັ້ງຄຳຖາມຈາກໄວໜຸ່ມຜູ້ໜຶ່ງເນາະ ວ່າຂໍ້ມູນເສົາຫຼານີ້ພົບເຫັນແຕ່ປີ 2013 ພຸ້ນ, ມັນເກືອບ 10 ປີມາແລ້ວ, ເຮັດແນວໃດອ້າຍຈຶ່ງຍັງສືບຕໍ່ການເຮັດວຽກໂຕນີ້? ຂ້າພະເຈົ້າກໍຕອບງ່າຍໆເລີຍວ່າ ທີມງານພວກເຮົານີ້ນະ ກຳລັງແບກຄວາມຫວັງຢູ່ວ່າ ຖ້າພວກເຮົາເຫັນໂຕເສົາຫຼາ, ເວົ້າງ່າຍໆວ່າ ກໍຄືພວກເຮົາສາມາດຮັກສາຊະນິດພັນສັດນັ້ນໃຫ້ຄົງໄວ້ຢູ່ໃນເຂດພື້ນທີ່ສາຍພູຫຼວງ. ບໍ່ແມ່ນພຽງແຕ່ຮັກສາໄວ້ໃນເຂດສາຍພູຫຼວງເທົ່ານັ້ນ, ມັນຄືການຮັກສາຊະນິດພັນທີ່ຫາຍາກໄວ້ໃນໂລກນີ້. ແຕ່ທາງກັບກັນ, ຖ້າທີມງານພວກອ້າຍບໍ່ເຫັນ, ການສຳຫຼວດພວກອ້າຍບໍ່ໄດ້ສູນເປົ່າ, ການຊອກຫາເສົາຫຼາຂອງພວກອ້າຍ ມັນບໍ່ພຽງແຕ່ການຮັກສາຊະນິດພັນດຽວ, ຊອກຊະນິດພັນດຽວ, ພວກອ້າຍຄຽງຄູ່ກັບການຮັກສາຊະນິດພັນອື່ນໆ, ການເກັບຂໍ້ມູນຕ່າງໆ, ມັນຊິມີຜົນດີໃນອະນາຄົດຕໍ່ການຄຸ້ມຄອງພື້ນທີ່ສາຍພູຫຼວງຂອງພວກເຮົາ. ຖືວ່າການເຮັດວຽກຂອງເຮົາບໍ່ໄດ້ສູນເປົ່າ ຖ້າເຫັນຫຼືບໍ່ເຫັນ. ແຕ່ວ່າຖ້າວ່າໃນຄວາມໂຊກຮ້າຍ ທີມງານເສົາຫຼາຂອງພວກເຮົາບໍ່ພົບເຫັນການປາກົດມີຂອງໂຕເສົາຫຼາ, ສັດດັ່ງກ່າວອາດຊິມີຄວາມສ່ຽງທີ່ສຸດທີ່ວ່າຈະສູນພັນ ແລະ ໃນການສູນພັນນັ້ນເນາະ ມັນບໍ່ໄດ້ໝາຍຄວາມວ່າແຕ່ມັນສູນພັນຢູ່ໃນເຂດພື້ນທີ່ສາຍພູຫຼວງ, ມັນໝາຍຄວາມວ່າມັນສູນພັນຢູ່ໃນພື້ນທີ່ປ່າຢູ່ໃນໂລກເຮົາເລີຍ. ຄືເຮົາຮູ້ນຳກັນວ່າເສົາຫຼານີ້ພົບເຫັນແຕ່ຢູ່ໃນພື້ນທີ່ສາຍພູຫຼວງເທົ່ານັ້ນເນາະ. ສະນັ້ນແລ້ວ ທີມງານຂອງພວກເຮົານີ້ນະ ໄດ້ເຮັດພາລະກິດນີ້ອັນສຳຄັນອີ່ຫຼີ ໃຫ້ແກ່ວຽກງານການອະນຸລັກ ເພື່ອບໍ່ໃຫ້ສັດສະເພາະຖິ່ນ ຫຼືວ່າສັດຊະນິດອື່ນໆ ບໍ່ໃຫ້ມັນສູນພັນໄປຈາກພື້ນທີ່ດັ່ງກ່າວ.